ຕອນແລກວ່າຈະໄປເບິ່ງຫ້າງກອກໆເມກາ ແຕ່ບັງເອີນເຫັນຮ້ານຍຳຈີນເປີດໃໝ່ ຢູ່ດ້ານໜ້າອາໂກມາ ເສັ້ນທາງຕັດລະຫວ່າງວຽງຈັນຄອເລັດໄປຫາໄຟແດງໂພນສະອາດ. ຈຸດພິກັດຮ້ານປາວານຍຳຈີນເດີທຸກຄົນ. ເພິ່ນບອກວ່າຢູ່ຮ້ານນີ້ມີເຄື່ອງໃຫ້ເລືອກຫຼາຍກວ່າ 50 ຢ່າງ ທັງຜັກເສັ້ນຕອນ ແລະ ເຄື່ອງທະເລ. ຖ້າເອົາລວມກັນທຸກຢ່າງພຽງຂີດລະ 17 ພັນ ຫຼືຈະເລືອກເອົາແຕ່ຕອນກໍໄດ້ຂີດລະ 19 ພັນ. ທີ່ສຳຄັນເຄື່ອງຮ້ານເພິ່ນສະອາດ ແລະ ສົດໃໝ່ ພ້ອມກັບຄວາມແຊບທີ່ບໍ່ຄືໃຜ ກາລັນຕີຈາກຊື່ສຽງທີ່ເປີດມາແລ້ວ 9 ປີ ເຊິ່ງຢູ່ນະຄອນຫຼວງນີ້ເປັນສາຂາທີ 5 ແລ້ວ. ອີກໜຶ່ງຈຸດຂາຍຂອງຮ້ານເພິ່ນກໍຄືນ້ຳຍຳສູດພິເສດ ທີ່ມີການພັດທະນາມາຕະຫຼອດ 9 ປີ ແລະ ເພິ່ນກໍຍັງມີໂປຣໂມຊັນຊ່ວງເປີດສາຂາໃໝ່ ສຳລັບລູກຄ້າທຸກຄົນທີ່ມາຊື້ຍຳຈີນຢູ່ໜ້າຮ້ານ ເພິ່ນຈະມີຂະໜົມແຈກໃຫ້ທຸກຄົນເລີຍເດີ. ຊ່ວງນີ້ບັນຍາກາດຝົນຕົກລິນໆ ເລີກວຽກເລີກງານແລ້ວມານັ່ງກິນຍຳຈີນແຊບໆນີ້ ບອກເລີຍວ່າໂຄດຟິນ. ຫຼືໃຜຢາກຈະສັ່ງໄປນັ່ງກິນຢູ່ຫ້ອງການ ກິນຢູ່ບ້ານກໍໄດ້ເດີ. ຮ້ານປາວານຍຳຈີນເປີດວັນຈັນເຖິງວັນເສົາ ຕັ້ງແຕ່ 12 ໂມງສວຍຈົນຮອດ 7 ໂມງແລງ. ພາກັນໄປຈັດເດີນັກເລງຕອນ. Hey you ນັກເລງຕອນເຮົາຈະຕຸ້ຍໄປນຳ.